ມສົບ ສາມສົບ. ສົບນີ້ລະມານຳຫຼັງໝູ່ສຸດ ແລ້ວກໍຈູດກ່ອນ. ປະເພນີລາວເຮົາຖືກັນມາແນວນັ້ນ ຕັ້ງແຕ່ພໍ່ແຕ່ແມ່ພຸ້ນລະ. ຜູ້ມານຳຫຼັງລະຈູດກ່ອນ ຜູ້ໃດມາກ່ອນລະຈູດນຳຫຼັງ. ໂຕນີ້ລະມາກ່ອນ ໂຕນີ້ລະມາກ່ອນລະຈູດນຳຫຼັງໝູ່ສຸດ. ຢູ່ນີ້ເດີ ຢູ່ເມືອງທ່າແຂກ ເມືອງທ່າແຂກເດີ ແຂວງຄຳມ່ວນ. ມື້ດຽວສາມສົບເດີ ທ່ານຜູ້ຊົມເດີ. ແຮກປີໃໝ່ເນາະ ວັນທີ 1 ເດືອນ 1 2026. ເອົາລະ ເອົາລະ ນາທີສຸດທ້າຍ ລູກຫຼານມາ. ສະບາຍດີ ພີ່ໆ ນ້ອງໆ FC ເນາະ ພາຍໃນ ຫຼື ຕ່າງປະເທດ. ມື້ນີ້ອີກເປັນມື້ໜຶ່ງເນາະ. ໂອ້ຍ ທ່ານຜູ້ຊົມເອີຍ ຢູ່ເມືອງທ່າແຂກເຮົາເນາະ. ເມືອງທ່າແຂກກໍຢູ່ໃນຕົວເມືອງນັ້ນລະ. ມື້ນີ້ລະຢູ່ສຸສານຈອມທອງນີ້ລະ ມີສາມສົບເດີ ສາມສົບ ສາມສົບ. ເຕັມເລີຍ ທ່ານຜູ້ຊົມເອີຍ ມາເຈີອີກແລ້ວ ເຈີອີກແລ້ວ ມີແຕ່ພີ່ໆ ນ້ອງໆ ເນາະ ເພື່ອນມິດສະຫາຍ. ໜ້າກົວທີ່ສຸດ. ມື້ວານມື້ຊືນນີ້ກໍປົງອີກສົບໜຶ່ງ. ມື້ນີ້ສາມ ອັນນີ້ຮະ ຄັນມີແຕ່ຂັ້ນລະສອງມື້ເນາະ ຂັ້ນມື້ໜຶ່ງສອງມື້ອີກ ມື້ນີ້ສາມສົບໂລດ. ປີໃໝ່ປີນີ້ນະ ມັນເປັນຫຍັງເນາະ ທ່ານຜູ້ຊົມ. ຄືຈັ່ງຊີ້ລະທ່ານຜູ້ຊົມ ຕົກປີໃໝ່ ເດືອນ 1 ປີ 2026 ນະເນາະ. ບາດຳມື້ສອງມື້ ບາດຳມື້ສອງມື້. ມື້ນີ້ນະມັນເຕັມເລີຍ ຢູ່ທີ່ສຸສານຈອມທອງເນາະ ມີຢູ່ສາມສົບເດີ ມື້ນີ້ເດີ ຫຼາຍແທ້ຫຼາຍວ່າເນາະ. ອັນສົມເພິ່ນວ່າ ເພິ່ນທາຍທັບທຳນາຍວ່າ ນາງຫຍັງບຸ ໄປເສີຍ ໄປຂີ່ໝູໄປເສີຍວາດນັ້ນເນາະ ແລ້ວເພິ່ນຂີ່ໝູ ໝູນັ້ນລະກິນເລືອດ ເພິ່ນວ່າປີນີ້ບໍ່ຄ່ອຍດີ ບໍ່ຄ່ອຍດີ ມີຄົນອັນນັ້ນເນາະ ຜິດປົກກະຕິປີນີ້ຮະ ລະມັດລະວັງ. ກໍເລີ່ມເດີ ກໍເລີ່ມ ກຳລັງຊິແຫ່ເນາະ ກຳລັງຊິແຫ່ມາໜຶ່ງສົບ ຈາກໜຶ່ງສົບແລ້ວ ອີກຈັກໜ້ອຍກໍມາອີກສອງສົບ ເພາະວ່າມື້ດຽວນີ້ລະສາມສົບເດີ ຢູ່ທີ່ສຸສານຈອມທອງ. ຜູ້ຄົນກໍຄືແນວນີ້ແຫຼະເນາະ ມາກໜ້າຫຼາຍ. ນັ້ນເປັນສົບທີສອງເດີ ສົບທີໜຶ່ງລະເຂົ້າໄປແລ້ວ ສົບທີໜຶ່ງລະເຂົ້າໄປແລ້ວ. ອັນນີ້ຄືສົບສະຫາຍແສງເພັດເນາະ ຊື່ເພິ່ນລະສະຫາຍແສງເພັດ ແຕ່ເພິ່ນລະຂາຍໂລຕິນ ຂາຍໂລຕິນຢູ່ປະຈຳແຂວງຄຳມ່ວນເຮົານີ້ລະ ມີເພິ່ນຜູ້ດຽວນີ້ລະ. ອັນນີ້ສົບທີສາມເດີ ສົບທີສາມ ສົບທີສາມ ເຂົ້າມາໄລ່ເລ່ຍກັນມາເລີຍເນາະ. ສົບທີສາມ ສົບທີສາມເດີ. ອັນນີ້ລະຈະແມ່ນສົບຢູ່ ມາຈາກບ້ານໂພນສະໜາມເນາະ. ເພິ່ນກໍເປັນຜູ້ຫຼັກຜູ້ໃຫຍ່. ຫຼັງຈາກແມ່ຂາວ ຄະນະເຈົ້າພາບເຂົ້າວາງທູບວາງທຽນແລ້ວ ກໍຖືວ່າຍ່າງມາຢືນຢູ່ນະ ສອງສາມເສັ້ນທາງທິດເໜືອເນາະ ມາຢືນເປັນແຖວເດີ. ຢູ່ໃກ້ຕັ່ງນັ່ງພຸ້ນຄົນຫຼາຍເນາະ. ຄົນເຕັມເລີຍທ່ານຜູ້ຊົມເອີຍ ປານບຸນທາດເມືອງເກົ່າເນາະ. ສາມສົບ ສາມສົບມື້ດຽວ. ມາເບິ່ງມາເຊຍເອົາເດີ ແຮກປີໃໝ່ເນາະ ແຮກປີໃໝ່ ປີໃໝ່ສາກົນເຮົາເນາະ ວັນທີ 1 ເດືອນ 1 ຄືມາແຮກຫຼາຍແທ້ ມື້ດຽວສາມສົບພີ່ນ້ອງ. ໃຫ້ພໍ່ຕູ້ເຮົາໄປກໍຍົກຍໍບັດຫໍພະເມນທີ່ກະກຽມມາໂລດ ພາເຂົ້ານ້ຳໃສ່ແກ້ວ ເຮັດຈັ່ງໃດ ຮີດຄອງປະເພນີບ້ານເຮົາ ພີ່ນ້ອງເອີຍ ກໍກະກຽມຕົກແຕ່ງໂລດ. ເພາະມື້ນີ້ກໍໃຊ້ເວລາຄວນເນາະ ພີ່ນ້ອງເນາະ. ມາແລ້ວກໍນ້ຳພໍ່ແມ່ຄູບາອາຈານເດີ ທັງສາລາ ພີ່ນ້ອງເນາະ. ນ້ຳພໍ່ແມ່ຄູບາອາຈານ ນ້ຳຈົວ ນ້ຳແມ່ຊີແມ່ຂາວ ຖວາຍໄປເບິດເລີຍ ພີ່ນ້ອງເອີຍ. ບັນດາແຂກກໍນັ່ງຕັ້ງໆ ກະເອົາມາຢາຍໂລດ ນ້ຳຕັ້ງໆ ເຕັມໆ ເນາະ. ເພາະວ່າມື້ນີ້ອາກາດມັນຮ້ອນ ຮ້ອນເຕັມ ຈັ່ງຊັ້ນກະບັນດາແຂກເຮົາກໍຫຼຽວໜ້າຫຼຽວຫຼັງ ນ້ຳຄືບໍ່ມາເພິ່ນ. ຕອນປາຍທ່າແຂກ ປີ 2017 ຫາ 2018 ຮຽນ ປີ 2017 ຫາປີ 2018 ຮຽນມັດທະຍົມຕອນປາຍປີສຸດທ້າຍຈົນຈົບ ມ.7 ປີ 2018 ຫາ 2019 ຮຽນພາສາອັງກິດທີ່ມະຫາວິທະຍາໄລ ບີຄິວ ເອວິນ ປີ 2019 ຫາ 2025 ຮຽນຢູ່ມະຫາວິທະຍາໄລວິທະຍາສາດສຸຂະພາບ ຈົບດັອກເຕີທັນຕະແພດ ຈົບຫຼັກສູດປະລິນຍາຕີທັນຕະແພດ ລຸ້ນທີ 29 ສຳເລັດການສຶກສາໃນເມື່ອວັນທີ 27 ເດືອນ 12 2025. ຕະຫຼອດເວລາທີ່ສະຫາຍຫົວໃດສຸລິຍະວົງຍັງມີຊີວິດຢູ່, ສະຫາຍກໍແມ່ນເປັນຄົນຜູ້ໜຶ່ງທີ່ໄດ້ອຸທິດຕົນຊ່ວຍເຫຼືອສັງຄົມມາໂດຍຕະຫຼອດ, ໄດ້ສ້າງຜົນງານ, ສ້າງຄຸນງາມຄວາມດີໃຫ້ກັບບ້ານເມືອງ, ທຸ່ມເທເຫື່ອແຮງສະຕິປັນຍາ ກັບທັງກະຕຸກກະຕຸກໃຈ ເສຍສະຫຼະປະໂຫຍດ ກ່ອນອື່ນ ຂ້າພະເຈົ້າຂໍຍົກຍ້ອງກາບ ຕະຫຼອດ. ພ້ອມນັ້ນ ສະຫາຍ ກ່າວຄຳໄວ້ອາໄລ ພີ່ນ້ອງເອີຍ ເປັນຄອບຄົວລູກຫຼານນະ ພີ່ນ້ອງໄດ້ຂຽນຄຳໄວ້ອາໄລ ແລ້ວຈະມີຄຸນງາມຄວາມດີຕໍ່ພໍ່ຕູ້ ຍັງມີຊີວິດຢູ່ລາວວັນມາ ເລົ່າເຖິງເວລາ. ເອົາເນາະ ກະຊັ້ນຕໍ່ໄປເນາະ ພໍ່ຂ້າຂໍອ່ານບົດຫຍໍ້ຂອງທາງສະຫາຍຫົວໃດເນາະ. ຂໍນ້ອມນະມັດສະການພະເຖລານຸເຖລະ ຮຽນການນຳພັກລັດ ອຳນາດການປົກຄອງ ທ້າວຂຸນສຸກຸນວຸດທິ ຂໍນັບຖືຮັກແພງມາຍັງບັນດາຍາດຕິພີ່ນ້ອງເພື່ອນມິດສະຫາຍ ຂໍສະແດງຄວາມຮູ້ບຸນຄຸນແດ່ພະສົງ ມີຊາວໜຸ່ມຍິງຊາຍອ້າຍນ້ອງ ພໍ່ແມ່ລຸງປ້າອາວອາ ມາກໜ້າຫຼາຍຕາ ທີ່ສະຫຼະເວລາມີຄຸນຄ່າຂອງພວກທ່ານ ມາແບ່ງເບົາພາລະຄວາມທຸກໂສກນຳພວກເຮົາຕະກຸນສຸລິຍະວົງ. ມື້ນີ້ຂ້າພະເຈົ້າຂໍອະນຸຍາດຕາງໜ້າ ທັງອຳນາດການປົກຄອງຂຶ້ນຜ່ານພັດຫຍໍ້ຂອງສະຫາຍຫົວໃດ ສຸລິຍະວົງ ແລະ ຂໍຕາງໜ້າທັງຄອບຄົວຂໍສະແດງຄວາມນັບຖືຮັກແພງມາຍັງບັນດາຍາດຕິນ້ອງເພື່ອນມິດສະຫາຍ ທັງຢູ່ໃກ້ ແລະ ຢູ່ໄກທຸກທົ່ວໜ້າ ທີ່ໄດ້ມາຮ່ວມໃນງານຊາປະນະກິດສົບໃນມື້ນີ້ ໃນທ່າມກາງແຫ່ງຄວາມທຸກໂສກສຸດແສນເສຍດາຍ ອາໄລ ແລະ ອາວອນຂອງຍາດຕິພີ່ນ້ອງເພື່ອນມິດສະຫາຍ ໃນການຈາກໄປຂອງສະຫາຍຫົວໃດ ສຸລິຍະວົງ ໂດຍບໍ່ມີວັນຈະຫວນກັບຄືນມາອີກແລ້ວ. ສະນັ້ນໃນມື້ນີ້ ພວກເຮົາທັງໝົດໄດ້ ໄປນີ້ເພື່ອສະແດງຄວາມໂສກເສົ້າ ແລະ ອາໄລອາວອນ ເຖິງດວງຈິດວິນຍານຂອງທ່ານຜູ້ໄຊ ແກ້ວບັນດິດ. ດັ່ງນັ້ນ ຮຽນເຊີນທ່ານຮ້ອຍເອກ ພັນມະຫາ ແກ້ວວິເສດ ຕາງໜ້າສະຫະພັນນັກຮົບເກົ່າ ບ້ານຫ້ວຍສະໜາມ ຂຶ້ນກ່າວບົດສະດຸດີ ນະ ໂອກາດນີ້ ເຈົ້າ. ແມ່ຄຳທອງ ແສງດາລາ ມີບຸດກັນສີ່ຄົນ ຊາຍສາມຄົນ ຍິງໜຶ່ງຄົນ ບ້ານກິດສົບ ເມືອງທ່າແຂກ ແຂວງຄຳມ່ວນ. ການເຄື່ອນໄຫວໄລຍະຜ່ານມາມີດັ່ງນີ້ 8 ປີ ຮອດ 15 ປີ ເຂົ້າໂຮງຮຽນຊັ້ນປະຖົມທີ່ບ້ານນາລຽງ ເມືອງ ຂໍໃຫ້ບຸນນຳໂຍ ນຳສັດທາໝົດທຸກຄົນໃນມຸມຟັງນະແມ່ເດີ ໃຫ້ມີອາຍຸວັນໂນສຸຂັງພະລັງ ຕະຫຼອດການຊົ່ວຟ້າ ເມືອໜ້າຈົ່ງຈະເລີນສຸກກາຍສຸກໃຈ ໄປທາງໃດບໍ່ໃຫ້ຄາ ມາທາງໃດບໍ່ໃຫ້ໂລຄາ ໃຫ້ສ່ວງເຊົາເບົາເນື້ອ ຊິໄປເໜືອລົງໃຕ້ ຂໍໃຫ້ໄດ້ໄປໄວມາຄ່ອງ ກາຍກໍໃຫ້ດີ ສີໃຫ້ໃສ ໃຈໃຫ້ຜ່ອງ ສະໜອງພວກເຈົ້າໃຫ້ປົງແປນ ຂໍຢ່າໄດ້ອຸກຕັບຄັບແຄ້ນ ແໜ້ນອັ່ງຊວງອົກເດີພີ່ນ້ອງເດີ. ບຸນທີ່ເຄີຍທຳມາ ຂໍໃຫ້ມານຳປົກຊວງອົກຫາຍຮ້ອນ ເຖິງຍາມນອນຂໍໃຫ້ບຸນນຳຝັນ ເຖິງຍາມຝັນໃຫ້ຊ້ອຍຊື່ນ ຄັນເຖິງຍາມນອນຕື່ນຂຶ້ນມາ ຂໍຢ່າໄດ້ເຈັບປວດເນື້ອຕົວ ພວກເຈົ້າໃຫ້ສ່ວງເບົາ ຂໍໃຫ້ສົມນຶກເຈົ້າທີ່ໄດ້ປາດຖະໜາມາ ໃຫ້ສັກສິດມີຈິງດັ່ງປະສົງລົງມ່ວນ ໃຫ້ຢູ່ດີມີອ້ວນ ມາເຫັນກັນອີກຫຼາຍເທື່ອ ຊັບສົມບັດທຸກຢ່າງກໍເຫຼືອມາກລົ້ນປານນັ້ນ ຄຸສູ່ແນວ ບໍ່ວ່າຫູຕາຫຼືແຂ້ວ ທັງຜົມຢ່າໄດ້ລ່ວງ ຜິວພັນໃຫ້ພີ່ອ້ວນໆ ສີໜ້າໃຫ້ໂປ່ງໃສ ສາທຸເດີພີ່ນ້ອງເດີ ຂໍຢ່າມີໂພຍໄພຕ້ອງ ເຈັບເປັນລືມປ່ວຍ ຂໍໃຫ້ສຸກຢູ່ດ້ວຍພອນແກ້ວສີ່ປະການ ສັບປະທານຂອງລົ້ນ ໂສກາຫາຍໂສກ ໂພຄະສັບດັບລົ້ນ ໃນ ກ້ຳພະທຸດົງສາມ ປີ 1975 ຍຶດອຳນາດແມ່ນເຂົ້າເຮັດການຢູ່ທີ່ກອງການເຄຫະແຂວງຄຳມ່ວນ ປີ 92 ເຖົ້າແລ້ວຈັ່ງບຳນານ ເຮັດຫຍັງບໍ່ໄດ້ ບຳນານແຕ່ຕອນນີ້ ເຂົາກໍເລືອກແບບນັ້ນຄືກັນເນາະ. ເຈົ້າ ສະບາຍດີ ສະບາຍດີ ສະບາຍດີ. ຂອບໃຈເດີ ຂອບໃຈເດີ ແລະກໍແມ່ຂາວ ຍາດຕິພີ່ນ້ອງພວກໃກ້ຊິດເດີ ເຂົ້າຖ່າຍຮູບ. ເກັບຫຍັງ? ທຳມະດາໄຟລຸກແລ້ວ ຈັ່ງຄ່ອຍວ່າຄົນຫາແກ້ວເນາະ. ຍິ້ມ ຍິ້ມ ອີ່ລະ ຍິ້ມ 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 ຍິ້ມ. ເອົາ ໄດ້ໂມງໄດ້ເວລາແລ້ວເນາະ ການເກັບພາບບັນຍາກາດ ມາມ້ຽນສົບສົ່ງສະການຢູ່ສື່ສານຈຳທອງນີ້ລະ ເປັນຊຸດທີສອງເນາະ. ມື້ນີ້ລະມັນຫຼາຍຂະໜາດເລີຍໄດ໋ ມື້ນີ້ລະມີຢູ່ທັງໝົດລະມີຢູ່ສາມສົບ ມື້ດຽວນີ້ລະສາມສົບເຕັມເລີຍຢູ່ສື່ສານຈຳທອງນີ້ລະເນາະ. ແລ້ວກໍຈາກນີ້ໄປ ຂໍອະນຸຍາດນຳທາງບັນດາ FC ເນາະ ພາຍໃນຫຼືຕ່າງປະເທດ ຖ້າວ່າຮູ້ເຫັນແລ້ວ ກໍຂໍອະນຸຍາດບາດໄພນຳ. ໂອກາດໜ້າຫວັງວ່າຊິພາທ່ານຜູ້ຊົມໄປພົບກັບສິ່ງດີໆເນາະ ບໍ່ຢາກໃຫ້ພົບໃຫ້ພໍ້ອີກແບບນີ້ເນາະທ່ານເນາະ. ໄປເລາະພູເລາະຜາ ເລາະຖ້ຳເລາະເຫວ ອັນນີ້ເຮັດໃຫ້ມັນຈຳເປັນ ມີແຕ່ພີ່ໆນ້ອງໆ ລູກໆຫຼານ ເພື່ອນມິດສະຫາຍເນາະ ປະບໍ່ໄດ້ ກໍຈຳເປັນ ກໍຈັ່ງໄດ້ມາມ້ຽນສົບສົ່ງສະການ ມາແລ້ວກໍໄດ້ຖ່າຍທຳນະ. ຄຳວ່າສະບາຍດີ ສະຫວັດດີ.